ຈັ່ງຊີ້ແຫຼະ. ໂອ້ໂທ້ ພາບບັນຍາກາດຍາມແລງເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນເນາະ. ມື້ນີ້ກໍຢູ່ກັບຊ່ອງບ່າວພອນ ຖິ່ນໜອງຫຼວງຄືເກົ່າແຫຼະພີ່ນ້ອງເອີຍ. ມື້ນີ້ກໍເປີດພາບຢູ່ທົ່ງໄຮ່ທົ່ງນາເນາະ. ສະພາບບັນຍາກາດຍາມແລງໆເນາະພີ່ນ້ອງເນາະ. ຫຼັງຈາກຂົນເຂົ້າແລ້ວເນາະ ໂອ້ ຫຼັງຈາກຂົນເຂົ້າແລ້ວກໍເອົາທ້າວຄຳນຸນພີ່ນ້ອງ ນີ້ແຫຼະ ຢູ່ທົ່ງໄຮ່ທົ່ງນາເຮົາຄືເກົ່ານີ້ແຫຼະພີ່ນ້ອງ. ເອົາ ເອົາ ຢູ່ກັບທ້າວຄຳນຸນເນາະພີ່ນ້ອງເນາະ. ນີ້ເຫັນບໍ່? ເອົາ ສະບາຍດີກ້ອງນະຳ. ສະບາຍດີເດີທຸກຄົນເອີຍ. ມື້ນີ້ຂ້ອຍນອນຢູ່ນາເດີ ສອງຄືນເດີ. ມື້ນີ້ກໍນີ້ແຫຼະພີ່ນ້ອງ ຫຼັງຈາກຂົນເຂົ້າແລ້ວ ເຮົາກໍໄດ້ມາພັກຜ່ອນເນາະ ຢູ່ຖຽງເຮົາຄືເກົ່າພີ່ນ້ອງ ຖຽງນ້ອຍເນາະ. ຕອນຂົນເຂົ້າບໍ່ໄດ້ຖ່າຍພີ່ນ້ອງເອີຍ ຫຼົງເນາະ ລືມເນາະ ລືມເອົາກ້ອງໄປຖ່າຍພີ່ນ້ອງເອີຍ. ໂອ້ຍ ກຳລັງຄິດຊາດ ມື້ອື່ນກ່ອນພີ່ນ້ອງເອີຍ ໄດ້ພໍ່ແມ່ພີ່ນ້ອງເບິ່ງເນາະ. ແຕ່ວ່າມັດເຂົ້າກໍຍັງບໍ່ທັນໄດ້ແລ້ວດອກພີ່ນ້ອງເອີຍ ມັນຄ່ຳແລ້ວ ເຮົາຂົນເຂົ້າແລ້ວ ເຮົາກໍໄດ້ສອງລົດ ສອງລົດບໍ່ ສອງລົດ ສາມລົດເນາະ. ຫຼັງຈາກເຮົາຂົນແລ້ວ ເຮົາກໍໄດ້ຫົກເສົານະ. ຫຼັງຈາກຂົນເຂົ້າແລ້ວ ເຮົາກໍມານັ່ງພັກຜ່ອນ ເອົາທ້າວຄຳນຸນສອງຄົນຄືເກົ່າພີ່ນ້ອງເອີຍ. ນອນຢູ່ທົ່ງໄຮ່ທົ່ງນາ ເກັບພາບບັນຍາກາດຍາມແລງໆເນາະພີ່ນ້ອງ. ໄປ ຊິພາພໍ່ແມ່ພີ່ນ້ອງໄປເລາະເບິ່ງພຸ້ນແຫຼະ ພາທ້າວຄຳນຸນໄປເລາະເບິ່ງກ່ອນເນາະ. ລົງໄປເລາະອັນທົ່ງນາກ່ອນ. ສະບາຍດີກ້ອງແມ່ຫຳ ສະບາຍດີ. ອັນນີ້ທ້າວຄຳນຸນ ຊິເວົ້າດູ ເວົ້າດູແຫຼະນີ້. ຂ້ານ້ອຍຢູ່ທົ່ງໄຮ່ທົ່ງນາເດີ ມື້ນີ້ນອນນາສອງຄືນແລ້ວເນາະ. ຢູ່ກັບທ້າວຄຳນຸນ ໂອ້ ແນມກ້ອງເນາະ ກັບພາບບັນຍາກາດພີ່ນ້ອງເນາະ. ອັນນີ້ເຂົ້າເຈົ້າເນາະ. ໄປ ດຽວຊິພາທ້າວຄຳນຸນໄປເລາະທົ່ງໄຮ່ທົ່ງນາກ່ອນເນາະ. ໄປກັນເລີຍເນາະ ບາດນີ້ເນາະ ໄປກັນເລີຍ ໄປພີ່ນ້ອງ ໄປກັນເລີຍພີ່ນ້ອງ. ພາທ້າວຄຳນຸນໄປເລາະ ຊົງຜົມ ເອີຍ ພີ່ໆ ເດ້ເນາະ. ອັນນີ້ກໍຊົງຜົມເພິ່ນເນາະ ຕັດໃຫ້ໃໝ່. ໄປ ຕອນນີ້ແມ່ກຳລັງໜຶ້ງເຂົ້າເນາະ. ຕອນນີ້ຕາເວັນກຳລັງຊິຕົກດິນເນາະພີ່ນ້ອງ. ໂອ້ໂຫ ຕາເວັນເນາະ ແສງບໍ່ຢາກເຫັນປານໃດ ແສງຕາເວັນແດງຫຸນເນາະ. ໂອ້ ຢູ່ກັບທ້າວຄຳນຸນແນມກ້ອງຢູ່ເນາະ ເພິ່ນຍັງແນມຢູ່. ໄປ ຊິເລາະເບິ່ງເຂົ້າອີກພີ່ນ້ອງ ພາທ້າວຄຳນຸນລົງໄປເລາະເບິ່ງເຂົ້າກ່ອນເນາະ. ຫຼັງຈາກເພິ່ນມານີ້ກໍໄດ້ລົງເລາະເທື່ອດຽວ. ມື້ນີ້ກັດແມ່ເພິ່ນໜຶ້ງເຂົ້າເນາະ ກໍເລີຍພາທ້າວຄຳນຸນລົງໄປເລາະ. ໂອ້ຍ ຄັນນ້ອຍໆນີ້ ຕັດຜົມໃຫ້ພີ່ນ້ອງ ຕັດຜົມໃຫ້ກໍບໍ່ແລ້ວຊ້ຳ ຕ້ອງຫົວກໍບໍ່ໄດ້. ໄປ ຕອນນີ້ຍັງບໍ່ເລາະກັນເນາະ. ອັນນີ້ກໍເຂົ້າບ່າວພອນເອງເນາະ ເດ້ ກຳລັງເຫຼືອງພີ່ນ້ອງ ກຳລັງເຫຼືອງ ແຕ່ວ່າກ່ຽວທັງລຸ່ມພຸ້ນພີ່ນ້ອງເອີຍ. ກ່ຽວນາຫ້າໄຮ່ເນາະ ກ່ຽວຫ້າໄຮ່ ບໍ່ແມ່ນຫ້າເນາະ ປະມານສີ່ໄຮ່ເນາະ ໄຮ່ທີຫ້າຍັງບໍ່ໄດ້ສຸກປານໃດ. ບ່າວພອນເອງກໍເລີຍບໍ່ໄດ້ກ່ຽວເນາະ. ໄປ ວັນນີ້ຈະພາທ້າວຄຳນຸນລົງໄປເລາະເດີພີ່ນ້ອງເອີຍ. ບັນຍາກາດຢູ່ທົ່ງໄຮ່ທົ່ງນາ ຖຽງໄຮ່ຖຽງນາເຮົາຄືເກົ່າ ຖຽງນ້ອຍຄອຍນາງເນາະ ທ້າວຄຳນຸນເນາະ. ເຂົ້າໂຕນີ້ພວກກຳລັງເຫຼືອງພີ່ນ້ອງເອີຍ ອັນເດ ກຳລັງເຫຼືອງ ພໍດີເຮົາອັນກ່ຽວໂຕນັ້ນແລ້ວກໍກ່ຽວໂຕນີ້ຕໍ່ເນາະ. ໄປ ຄຳນຸນ ຄຳນຸນ ຄຳນຸນ. ຕອນແລກວ່າຊິລົງມັດເຂົ້າພີ່ນ້ອງເອີຍ ບັດນີ້ແມ່ເພິ່ນໜຶ້ງເຂົ້າ ວ່າຊິມັດກາງຄືນເອົາ ຈັກຊິໄດ້ມັດຫຼືບໍ່ແຫຼະ. ຕອນນີ້ແມ່ເພິ່ນກຳລັງໜຶ້ງເຂົ້າເນາະ ກໍໄດ້ເອົາທ້າວຄຳນຸນກ່ອນ ຂົນເຂົ້າແລ້ວ. ນີ້ ສະບາຍດີເພິ່ນ ເອົາ ເອົາ ເລາະທົ່ງຍາມແລງ ເລາະທົ່ງນາຍາມແລງເນາະ ກັບທ້າວຄຳນຸນເພິ່ນ. ອັນນີ້ກໍເຂົ້າບ່າວພອນເອງ ເຂົ້າໂຕນີ້ມັນກຳລັງເຫຼືອງແລ້ວເນາະ ອີກບໍ່ດົນເນາະ ປະມານຫຼັງສົງການ ຮູ້ຈັກຊິໄດ້ກ່ຽວໂຕນີ້ເນາະ ແມ່ນເບິດແລ້ວພຸ້ນເນາະ. ເດ້ ບ່ອນນາບ່າວພອນກ່ຽວກໍດຽວ ບ່າວພອນຊິພາໄປເລາະກ່ອນເນາະ. ຈັກໜ້ອຍຈັ່ງອາບນ້ຳເນາະ ຄຳນຸນເນາະ. ນອນຢູ່ນາພີ່ນ້ອງເອີຍ ສອງຄືນນີ້ ສອງຄືນມື້ແລງນີ້ເນາະ ນອນຢູ່ທົ່ງນາພີ້. ຊິລົງມາເລາະເບິ່ງບ່ອນບ່າວພອນກ່ຽວເນາະ ກ່ຽວກັນຢູ່ສີ່ໄຮ່ນີ້ແຫຼະ ເພາະວ່າໄຮ່ທີຫ້າມັນຍັງກັດ ຍັງບໍ່ສຸກແຮງ ບ່າວພອນເອງກໍເລີຍບໍ່ໄດ້ກ່ຽວ ບໍ່ໄດ້ຕັດເອົາເນາະ. ທ້າວຄຳນົນເພິ່ນ ເພິ່ນນອນແຕ່ຢູ່ຖຽງເດ້ ເພິ່ນນີ້ໄດ້ນອນເຝົ້າຖຽງ ທ້າວຄຳນົນນີ້ເດ້. ເຂົ້າບ່າວພອນກ່ຽວກັນເນາະ ເດ້ ກ່ຽວນີ້ຍັງ ມັນບໍ່ຢາກສຸກຄັກປານໃດເດ້ ບໍ່ຢາກສຸກປານໃດ ກໍເລີຍຢຸດກ່ຽວ ກໍເລີຍກ່ຽວແຕ່ນາໂຕນີ້ ກ່ຽວແຕ່ສອງໄຮ່ນ້ອຍເນາະ ສາມໄຮ່ເນາະ. ເຫັນບໍ່ພີ່ນ້ອງ ນີ້ເນາະ ຕາເວັນກຳລັງແດງ ໂອ້ ຕາເວັນແດງຫຸ່ນພຸ້ນ ຕາເວັນໃກ້ຊີວິດປ່າໄມ້ນີ້ເນາະ. ກັບບັນຍາກາດຍາມແລງໆ ເຮົານອນຢູ່ໄຮ່ຢູ່ນາກໍມ່ວນເດ້ພີ່ນ້ອງເອີຍ. ກາງຄືນນີ້ຄັນເປັນວັນຈັນນີ້ ປ້າ ຄົນເນາະພີ່ນ້ອງ ຫຼາຍຢູ່ແຖວນີ້. ມື້ຄືນນີ້ຍ່ຽງແມງມັນພີ່ນ້ອງ ພໍໄດ້ກິນຢູ່. ໂອ້ ໂຕນີ້ກັດຍັງບໍ່ແລ້ວພີ່ນ້ອງເອີຍ ໂຕມັນກໍບໍ່ສຸກແຮງປານໃດ. ໄປ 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 ຊິໃຫ້ແລ້ວ ມົນມັດແລ້ວເພິ່ນ ທ້າວຄຳນົນ. ບ່ອນນີ້ນາບ່ອນພໍ່ກ່ຽວນີ້ ເຫັນບໍ່ ເຫັນບໍ່ນີ້ ແມ່ນໝົດນີ້ ເຫັນບໍ່ ຍັງແນມກ້ອງຢູ່. ຕາເວັນກຳລັງຊິຕົກເນາະພີ່ນ້ອງ ໂອ້ ແສງຕາເວັນ 5 ໂມງແລ້ວ 6 ໂມງຍັງແຫຼະເນາະ. ແຕ່ວ່າກາງຄືນມື້ແລງນີ້ ຄົນອາດຊິໄດ້ຕັດເຂົ້າຫຼາຍພີ່ນ້ອງເອີຍ ເປັນວັນຈັນເນາະ. ມັດຍັງບໍ່ແລ້ວ ມັດໄດ້ແຕ່ແຖວນີ້ເອງ ຍັງອີກໜ້ອຍໜຶ່ງເນາະ ກັບໄຮ່ໜຶ່ງ ໄຮ່ໜຶ່ງກັບໜ້ອຍໜຶ່ງ ບໍ່ຫຼາຍປານໃດ ແຕ່ວ່າມື້ອື່ນຊິມັດໃຫ້ມັນແລ້ວເນາະ. ກ່ຽວຢອດໆໄປພີ່ນ້ອງ ມັນບໍ່ສຸກ ມັນບໍ່ສຸກກໍເລີຍ ໂຕນີ້ກໍມັດບໍ່ແລ້ວຊ້ຳຫັ້ນເດ. ຍາວພຸ້ນ ຍາວເທາະທາງຫຼັງພຸ້ນເນາະ ຄວາມຍາວຂອງມັນກັບນາໄຮ່ນ້ອຍ ໄຮ່ໂຕນີ້ເນາະ ໄຮ່ໂຕນີ້ເອງ. ເຫັນບໍ່ຄຳນົນ ຮະ ໄປພີ່ນ້ອງ ລອຍແຂນແຫຼະ ອຸ້ມທ້າວຄຳນົນມືດຽວໂລດ ລອຍແຂນ ລອຍແຂນບໍ່ໄຫວ ຊິຫຼຸດມືແລ້ວ ທ້າວຄຳນົນຊິຫຼຸດມືແລ້ວ ບາດນີ້ຊິຮອດຖຽງບາດນີ້ ມາຫຳ ຊິຮອດຖຽງບາດນີ້ ໂອ້ຍ ຢ້ານມາຮອດຖຽງຊະບໍ່ຈັກ ລອຍແຂນຂະໜາດບາດນີ້ ຕາຍ ຖິ້ມນີ້ແລ້ວນີ້ ລອງຍ່າງເອົາ ຫຳ ອອບ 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 ລອຍແຂນ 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 ທ້າວຄຳນົນລອຍແຂນ ລອຍແຂນແຮງ ເມືອເດ້ພີ່ນ້ອງ ຍັງບໍ່ສຸກປານໃດໂຕນີ້ ບໍ່ສຸກກໍເລີຍຢຸດກ່ອນເນາະ ພຸ້ນແຫຼະ ປະມານຫຼັງສົງການພຸ້ນແຫຼະ ຊິກັບມາກ່ຽວອີກຄືເກົ່າ ເພາະມັນຍັງຫຼາຍຢູ່ ເລີຍຢຸດກ່ອນ. ໂອ້ຍ ໂອ້ຍ ປາໂທ້ ໃນເມື່ອພາຄຳນຸນລົ້ມ ຄົນຫວຽດຄົນແກວ ນອນຢູ່ນາສອງຄືນ ພາເພິ່ນນອນຢູ່ນາເມື່ອຄືນນີ້ ຫ້ວຍ ນອນໄປນອນມາກໍພໍດີມຸດເຂົ້າຫູເພິ່ນພີ່ນ້ອງ ມຸດກໍຫຼາຍ ແມງໄມ້ກໍຫຼາຍແຖວນີ້ ໂອ້ ວ້າຍ ມຸດເຂົ້າຫູເພິ່ນຄືນນີ້ ຫ້ວຍ ເພິ່ນໄຫ້ ໄຫ້ບັດໄປ ພານອນນາມື້ແລກເນາະ ເມື່ອຄືນນີ້. ໄປ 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 ກັບເມືອຖຽງອີກພີ່ນ້ອງເອີຍ ບໍ່ໄຫວແລ້ວ ລອຍແຂນ. ຕອນຕັດຕອນກ່ຽວບໍ່ໄດ້ຖ່າຍຫຍັງເລີຍເນາະ ຕັດຕອນກ່ຽວນີ້ ມີແຕ່ແມ່ເພິ່ນນີ້ຫຼິ້ນເກມຢ່າງດຽວ ເກມອັນໄດ້ສົດຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ຖ່າຍຕອນຕັດ ຫຼືວ່າຕອນກ່ຽວ ຫຼືວ່າຕອນມັດ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ກໍເລີຍມາຖ່າຍຕອນແລງໆນີ້ແຫຼະ ຂົນເຂົ້າແລ້ວ ແມ່ເພິ່ນກໍ ລອຍແຂນກ່ອນ ໄປໃສນະ ເອົາຫຳແດ່ ລອຍແຂນນັ້ນນີ້ ເຂົ້າໂຕນີ້ກຳລັງເຫຼືອງພີ່ນ້ອງເອີຍ ປະມານຫຼັງສົງການນະ ຊິໄດ້ກ່ຽວ ອັນເນາະ ທ້າວຄຳນຸນ ແນມພີ້ ຍົກກ້ອງດູ ຫຳ ນີ້ແນ່ ເອົາ ສະບາຍດີ ສະບາຍດີນີ້ ໃຜ ຈັ່ງໃດ ກູວ່າແຖວນີ້ບໍ່? ໜຶ້ງເຂົ້າເດ້ພີ່ນ້ອງ ໜຶ້ງເຂົ້າຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ນອນຢູ່ທົ່ງໄຮ່ທົ່ງນາກໍມ່ວນໄປອີກແບບໜຶ່ງໄດ໋. ເດ້ ໜຶ້ງເຂົ້າເນາະ ໜຶ້ງເຂົ້ານີ້ ຫາກຊື້ມວຍອອກມາ ໜຶ້ງເຂົ້າ ຄ້າງໃສ່ໄມ້ອີກເນາະ. ຢູ່ກໍມ່ວນເດ້ພີ່ນ້ອງເອີຍ ເສຍຢ່າງດຽວ ຮ້ອນແຮງຂະໜາດ ຮ້ອນເມື່ອຄືນນີ້ກໍຈົນນອນຊິບໍ່ໄຫວເນາະ ຮ້ອນແຮງ. ລອຍແຂນນະຫຳເອີຍ ແກ່ເຂົ້າແລ້ວກໍພັກຜ່ອນ ອາບນ້ຳໄດ້ຄຳນູນບາດນີ້ ລອຍແຂນແລ້ວ. ໄປພີ່ນ້ອງ ປົງທ້າວຄຳນູນກ່ອນ ລອຍແຂນແລ້ວ. ຮະ ໄປເກາະ ໂອ້ຍ ລອຍແຂນແລ້ວ ເຕີທ້າວຄຳນູນພີ່ນ້ອງເອີຍ. ໂອ້ ມີແຮງແລ້ວ ເດ້ ບໍ່ມີຫົວເພິ່ນເມື່ອຍເດ້ ຕ້ອງເພິ່ນຢາກນອນແດ່ ພາເພິ່ນນອນຢູ່ນາ ເຫັນບໍ່ ເຫັນບໍ່ຫຳ ເດ້ ເດ້ ເດ້. ອ່ະ ພີ່ນ້ອງ ຈົບຄລິບໄວ້ສ່ຳນີ້ກ່ອນເນາະ ເພາະວ່າຍາກທ້າວຄຳນູນແດ່ ໄວ້ພໍ້ກັນຄລິບໜ້າເນາະ. ເອົາ ສະບາຍດີກ້ອງກ່ອນ ລາກ້ອງ.